ມານະ. ແມ່ເຖົ້າເຈົ້າຊິໄປໃສ ໄປຫັ້ນແຫຼະລູກວ່າຊັ້ນ ປ່ວງ. ມັນທຸກ ເງິນຫາຊິຊື້ພິກຊື້ເກືອກິນກໍບໍ່ມີແລ້ວ ລູກ. ຊ່າງວ່າແທ້ ບ່າວຈິດເອີຍ. ມົວ ບໍ່ຈັກຮອດຊື່ຄົນ. ບວມກໍບວມ ບີກໍຕົງ ດຽວນີ້. ເອົ້າ. ເຈົ້າຫັ້ນໃດ ເອີ. ມີແຕ່ແນວໂຮມບາດນີ້. ໂຮມລູກ. ບີກໍຕົງ ກໍວ່ານະ ມັນເຈັບຫຼາຍແລ້ວມົວໄປໂຮງໝໍ ທ່ານໂຮງຫັ້ນເດ້. ເອີ ເຂົາເອົາລາວໄປໂຮງໝໍແລ້ວເຂົາວ່າເປັນບີຕົງ. ໄດ້ກິນຢາບໍ່ນີ້? ບໍ່ມີ ທັງເວົ້າທັງຫົວໄປຜູ້ດຽວມັນຫັ້ນລະ. ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ພໍ້ກັນຄືເກົ່າຄືເດີມພີ່ນ້ອງເອີຍ. ຕອນນີ້ທາງສາວບຸນກໍຍັງຢູ່ເຮືອນນ້ອງຄຳຫຼ້ານີ້ແຫຼະເນາະ. ຕອນນີ້ກໍປາດເຕີພີ່ນ້ອງເອີຍ ຜູ້ ທາງບ່າວບອດບ່າວສັງເພິ່ນກຳລັງຂົນມີຫຍັງມາໃຫ້ເຕັມລົດຢູ່ພີ່ນ້ອງເອີຍ. ໂອ້ໂຕ ໂຊກເຂົ້າມາຫາບ່າວຄຳຫຼ້າແບບວ່າແບບຈົນຕັ້ງໂຕບໍ່ທັນເລີຍນະພີ່ນ້ອງເອີຍ. ດີໃຈນຳລາວເນາະ ທາງເຮົາກໍໄດ້ ໂອ້ ກຳລັງຂົນເຄື່ອງຂົນຂອງລົງແຕ່ລົດພີ່ນ້ອງ. ດຽວໄປເບິ່ງນຳກັນວ່າມີຫຍັງແດ່ອັນນີ້. ດີໃຈນຳລາວພີ່ນ້ອງເອີຍ. ຕອນນີ້ກໍຖືວ່າໂຊກແບບເຂົ້າມາລັວໆຫັ້ນນະພີ່ນ້ອງ ແບບວ່າຜູ້ໃຫຍ່ເພິ່ນແບບວ່າ ແບບໃຫ້ລາວຕັ້ງໂຕບໍ່ທັນເລີຍ. ດຽວມື້ໃດຊື້ດິນກໍຈັ່ງວ່າກັນ. ດຽວຊິເຂົ້າໄປເບິ່ງກ່ອນ ຜູ້ເພິ່ນເອົາອີ່ຫຍັງລົງມາ. ປ້າ ປ້າຕາ ໂດຍ ໂດຍ. ເລືອກເອົາລົດຄັນນີ້ ລາວຊິເອົາໂຕໃດ? ຢູ່ໃນຖົງຢາງ ເຈົ້າຊິເອົາໂຕໃດ? ເອົາ ເອົາ ເລືອກເອົາ. ເລືອກ ແຕ່ມັນຈະເຈັບ. ໂອ້. ເອົາໂຕໃດລະຫວ່າງໂຕນີ້ກັບໂຕນັ້ນບໍ່? ເອົາໂຕໃດ? ເອົາໂຕນັ້ນ. ເອົາຂະໜົມບາດນະ. ອັນໃດກໍຢາກໄດ້ບາດນີ້. ຮະ? ເອົາເລີຍ ເອົາໂຕໃດລະ? ເອົາ ເບິ່ງໜ້ອຍລະ ຖົງຢາງໂຕນັ້ນນະ ມັນຫຍັງນະ ສີເຫຼືອງນະ. ສີເຫຼືອງ. ອັນໃດກໍຢາກໄດ້ເນາະ. ບໍ່ເອົາໂຕນັ້ນ ບໍ່ມັກປານໃດ. ບາດນີ້ ເອົາແຫຼະ. ບໍ່ມັກປານໃດຕິ. ເຈົ້າວ່າເປັນຫຍັງອັນນີ້ນະ? ລົດຄືກັນເລີຍນັ້ນກະ. ລົດໃດອັນນີ້ນະ? ໂອ້ ໂຕນີ້ແຫຼະຂອງຄັກອັນນີ້. ນີ້ ລົດຈົກ. ອ້າວ ບາດນີ້ ອໍ ຊິເອົາໂຕໃດບາດນີ້? ຈົກດິນ ຖົມດິນໃໝ່ເລີຍ. ອັນນີ້ລົດແກ່ຂີ້ດິນ. ຄົບຊຸດຢູ່ເດ້ນີ້. ຈົກຂີ້ດິນໃສ່ ຈະແກ່ເວລາພໍ່ເຈົ້າໄປເຮັດວຽກ. ເຈົ້າເຮັດໃຫ້ລາວສັບສົນແລ້ວບາດນີ້. ລາວເອົາໂຕນັ້ນ. ຂ້ອຍຊິເອົາໂຕໃດບາດນີ້ລາວວ່າ. ເພິ່ນເລືອກບໍ່ຖືກເນາະ. ສັບສົນໄດ໋ບາດນີ້. ໂອ້ ເອົາເບິດບາດນີ້. ຊິເອົາເບິດບໍ່ດຽວນີ້? ອ້າວ ບາດນີ້ບ່າວບອດ ເຈົ້າເຮັດໃຫ້ເດັກນ້ອຍສັບສົນແລ້ວບາດນີ້. ລົດຫຍັງນັ້ນ? ອຸ້ຍ ອຸ້ຍ. ເອົ້າ ລາວຊິເອົາເບິດບາດນີ້. ແລ່ນໃນລົດໄດ້ຊະບາດນີ້. ເອົາເລີຍ ຍັງມີຢູ່ນະ. ອັນນີ້ຂອງຂ້ອຍເດ້ນະ. ຮະ? ເອົ້າ ໃຊ້ລອງຂີ່ເບິ່ງດູລົດນີ້ ລອງຂີ່ເບິ່ງກັນ ຖີບເປັນບໍ່? ເອົາ ມັນຫຍັບໄດ້ນະ ມັນຫຍັບໄດ້ຢູ່ເດີ. ຫຍັບໄດ້ບໍ່? ຄັນອ່ານມັນໄກຫຍັບເຂົ້າ. ຖີບໄດ້ນະ. ລົດກໍຄືຄົນລົດເນາະ ລົດກໍໄດ້. ຂຶ້ນຂີ່ໄດ້ໄໝ? ໂອ້ຍ ບອກຂຶ້ນນັ່ງຂີ່ ເອົານັ່ງ ນັ່ງ. ລາວຍັງບໍ່ກ້າເດ້. ຊຸກເພິ່ນເດີ ໄດ້ຫຍັບອ່ານເຂົ້າໄດ້ນີ້. ອັນໃດກໍຢາກໄດ້ບາດນີ້ ໂອ້. ລາວຍັງບໍ່ລຶ້ງ ລາວຍັງບໍ່ລຶ້ງ. ພື້ນແຮງເນາະ. ເອີ ແມ່ນ. ຊິເອົາໂຕນີ້ ບັດເສຍດາຍໂຕນັ້ນ ຊິເອົາໂຕນັ້ນ ເສຍດາຍໂຕນີ້ ບາດນີ້ກໍເລີຍສັບສົນບາດນີ້. ເອີ ໃສ່ ແກ່ເອົາ ແກ່ເອົາ ໂຕນີ້ໃສ່ກະຕ່ານີ້. ອ້າວ ໂຕບາດນີ້ ເບິດແລ້ວບໍ່? ເອົາມາອີກ. ໄປ ບາດນີ້ໄປ. ໄດ້ຂອງຫຼິ້ນສາມສີ່ຊິ້ນ. ເອົ້າ. ໂອ້ ເພແລ້ວຮະ. ມັນຫັກ. ຊຸກໄປ ເອົາ ພໍ່ລອງຊຸກລອງເບິ່ງເດີ ໂຍກໃຫ້ລາວ. ເອົ້າ ຊຸກຖອຍຫຼັງພໍ່ກໍໄດ້ ຊຸກມາທາງໜ້າພີ້ລະວະ. ເອີ. ຫຍັບອ່ານ ເອົາກະແຈເບີ 10 ນະ ມາຫຍັບອ່ານມັນເຂົ້າ ມັນ ມັນເຈາະເພິ່ນບໍ່? ເອົາ ພີ່ນ້ອງ ດີໃຈນຳເນາະ ທາງບ່າວບອດລາວ ຜູ້ໃຫຍ່ທາງບ່າວບອດນີ້ຊື້ເຄື່ອງຫຼິ້ນມາໃຫ້ແລ້ວບາດນີ້. ຂາບໍ່ເຖິງແລ້ວ ຂາສັ້ນເນາະ. ມາເອົາໄຟຟ້າມາໃຫ້ລາວເລີຍຕິ. ເອົາເປີດບໍ່? ໄປ ມາເບິ່ງໃຫ້ລາວລອງເບິ່ງ ລາວຊິຊ້ອນເບິ່ງ ເອົາໄຂ່ໄປເທິງເດີ. ຊິໄປມ້ຽນໃສເດ້ບາດນີ້? ບໍ່ໄດ້ເນາະ ບໍ່ໄດ້ບໍ່? ເອົາມາຈຸຄາງເລີຍ ໝົດຢູ່ເນາະ. ເອົາໄປ ໄປ ໄປ. ໂອ້ຍ ຈັດໜັກສຸດໃຫຍ່ເລີຍນີ້ເນາະ. ໄປຍ່າງໆ. ອ້າວ ບາດນີ້ຜູ້ລູກກໍເມົາລົດບາດນີ້. ໄປເດ້ ໄປ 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 ໄປທີ່ມາພີ່ເລີຍ ຢັນໄວ້ເລີຍ ໄປ. ອ້າວ ພີ່ນ້ອງ ຕອນນີ້ກໍດີໃຈນຳຜູ້ໄປເລີຍ ເສຍຢ່າງດຽວຢູ່ນີ້ພີ່ນ້ອງ ບໍ່ມີສັນຍານຢູ່ນີ້ ສັນຍານບໍ່ຄ່ອຍມີ ບໍ່ມີເລີຍຢູ່ນີ້. ພີ່ນ້ອງ ຕອນນີ້ທາງສາວບຸນກໍຢູ່ທາງເຮືອນອັນບ່າວຄຳຫຼ້າ. ເອົ້າ ພີ່ນ້ອງ ສະບາຍດີ. ມາແຕ່ໃສນີ້? ມາແຕ່ນາ. ມາແຕ່ມື້ໃດ? ຮະ? ບໍ່ ມາແຕ່ ມາແຕ່ໃຕ້ນະ ມາແຕ່ມື້ຄືນນີ້ຮອດທ່ຽງຄືນ. ປ້າ ໄປນອນຈັກຄືນຢູ່ພຸ້ນນະ? ນອນຄືນໜຶ່ງ. ໄປນອນຄືນໜຶ່ງ. ຕື່ນເຊົ້າແລ້ວພາກັນມາເລີຍ. ລົງໄປຮອດພຸ້ນ ຮອດເຊກອງທ່ຽງຄືນ ນອນພຸ້ນ ມາຮອດພີ້ກໍທ່ຽງຄືນອີກ. ນອນຄືນໜຶ່ງ. ແມ່ນ. ຕີກັບເລີຍ. ແມ່ນໆ ຕີກັບເລີຍ. ມ່ວນຢູ່ບໍ່? ກະ ມ່ວນຫຼືເມື່ອຍ? ກະທັງມ່ວນທັງເມື່ອຍ ຕ່າງໄປທ່ຽວ ຕ່າງໄປທ່ຽວເລີຍ. ໄປທ່ຽວເນາະ. ແມ່ນ. ກໍເລີຍຂີ່ແຕັກມາ ມື້ນີ້ມັນດຳນາເດ້. ມາແຕ່ທາງນາບໍ່? ມາແຕ່ທາງນາ. ມາຄົນດຽວ. ມາຢູ່ເຮືອນທ້າວຄຳຫຼ້າ. ມາແລ້ວນີ້ ເພິ່ນຍັງສຳພາດກັນແຊວໆຢູ່. ທ້າວຄຳຫຼ້າ ເອົ້າ ທາງແກ້ວລາວມາຍັງ? ເພິ່ນຊິມາແອ້ມຝາເຮືອນ ຝານັ້ນໃຫ້ແມ່ເຖົ້າເດ້. ບໍ່ຈິບ ເຈົ້າຖາມດູລະ ມາແມ່ເຖົ້າ. ໂອ້ ສະບາຍດີ. ສະບາຍດີແມ່ຕູ້. ມາແຕ່ໃສນະ? ມາຕັ້ງແຕ່ເຮືອນນີ້ແລ້ວລູກເອີຍ ມາຫາລູກ. ໄປຫຍັງ? ມາຫານຳລູກນຳຫຼານນີ້ລະ. ນຳລູກນຳຫຼານລາວອະ ໄປໄດ້ມາຫາລູກນຳຫຼານ ມີຫຍັງ? ໂອ້ຍ ລູກຫຼານ ເອົາແຕ່ລູກຫຼານຊິຄິດເຫັນເປັນໄປ. ອ້າວ ຄືວ່າ ແມ່ນຫຍັງ ແມ່ນຫຍັງ ມື້ນີ້ມີຫຍັງ ມາພີ້ແມ່ເຖົ້າ ຖາມເບິ່ງດູ ບໍ່ຈິດ ເຈົ້າຖາມເບິ່ງດູ ລາວໄປຫຍັງ? ເອົາແຕ່ລູກຫຼານຊິຄິດເຫັນທຸກຈົນ. ຄິດເຫັນຫຍັງດຽວນີ້? ຄິດເຫັນຫຍັງ? ເປັນຈັ່ງໃດ? ຄິດເຫັນນຳທຸກນຳຍາກຫັ້ນແຫຼະ. ທຸກຍາກບໍ່ດຽວນີ້? ທຸກຍາກລູກເອີຍ. ໃຜດອກທຸກຍາກນັ້ນ ຄັນທຸກງ່າຍພໍແຮງ. ທຸກຍາກນີ້ແຫຼະ ທຸກຍາກເນາະ ລູກຫຼານຊິເຮັດຈັ່ງໃດ ກໍສຸດແລ້ວແຕ່ລູກແຕ່ຫຼານ ເພິ່ງອີງລູກນີ້ລະ. ເອົ້າ ຄວາມລະ ຢາກມາຂໍຄວາມຊ່ວຍເຫຼືອ ເຂົ້າກໍບໍ່ມີກິນ ປີກາຍນີ້ບຶບືນຫຼາຍ ບັດເລີ່ມ 30 ເຂັມ ຕັກນ້ຳ. ຢູ່ກັບໃຜ? ອັນຜູ້ໜຶ່ງນະບັດລົດລົງຂາຫັກສອງບັ້ນ ບັດຜູ້ໜຶ່ງນັ້ນກໍຢາກຊະເງີະຊະງະ ເປັນມາແຕ່ນ້ອຍ. ເຈົ້າຢູ່ກັບໃຜຕຸ? ຢູ່ຜູ້ດຽວ ເຊົ້າແລ້ວທາງເຂົ້າວັດໃນຕາແຄນັ້ນລະ. ເຈົ້າ ເອົາເລີ່ມຕົ້ນກ່ອນ. ປັດຈຸບັນນີ້ເຈົ້າຢູ່ກັບໃຜ? ມີລູກມີເຕົ້າຈັກຄົນ? ຢູ່ສາມແມ່ລູກອະ. ພໍ່ເດ້? ພໍ່ ອັນ ລູກສາວນັ້ນຕາຍເດືອນ 10 ອັນອ້າຍນັ້ນພັດຕາຍເດືອນ 11 ພໍ່ພັດຕາຍເດືອນ 10 ປີດຽວສາມສົບ. ເອົ້າ ແມ່ກໍຢູ່ຜູ້ດຽວ. ສະແດງວ່າຢູ່ຄົນດຽວບັດ? ຢູ່ກັບລູກສອງຄົນ. ຢູ່ກັບຜູ້ຂາຫັກ. ລູກນະຂາຫັກ ບັດອີກຜູ້ໜຶ່ງພັດບໍ່ເຕັມ. ລົດລົງ ລົດລົງແລ້ວຂາຫັກສອງບັ້ນ. ເອົາແຫຼະ ຜູ້ຊາຍເນາະ. ໃຫຍ່ປານໃດແລ້ວ? ເປັນບ່າວລູກ. ເປັນບ່າວ. ເພິ່ນເຮັດຫຍັງສູ່ເຈົ້າກິນຊຸມື້ນີ້? ມັນເຮັດບໍ່ໄດ້ ມັນເຈັບມັນປວດນະ ມັນກໍໄດ້. ແລ້ວເຈົ້າເຮັດແນວໃດຊະຊຸມື້ນີ້? ເຮັດແນວໃດ? ຫາແນວໃດ? ກິນແນວໃດແຕ່ລະມື້? ເຈົ້າກໍເລາະໄປລະ ເອົາແຕ່ໝູ່ຊິທານ. ໄປຂໍບໍ່? ອັນບ້ານເມືອງ ຊາວບ້ານບໍ່? ບ້ານເມືອງແຫຼະທານໃຫ້ກິນລູກ. ແມ່ຕູ້ຊື່ແນວໃດເກາະ? ຊື່ແມ່ເຖົ້າວັນ. ແມ່ເຖົ້າວັນ. ອາຍຸຈັກປີແລະ? 80. 80 ແລ້ວ. 80. ເຈົ້ານະບໍ່ມີໄຮ່ບໍ່ມີນາບໍ່? ບໍ່ມີແລ້ວລູກ ແມ່ຢູ່ ຄົນເກີດຢູ່ບ້ານນາຄູ ມາເອົາຜົວພີ້ ແລ້ວຜົວຕາຍແລ້ວບໍ່ໄດ້ຫຍັງ. ໄຮ່ນາຕາກ້າຜົວກໍບໍ່ມີບໍ່? ນ້ອງເພິ່ນກໍເອົາລູກ. ເພິ່ນເອົາຄືນ. ປັດຈຸບັນນີ້ເຈົ້ານະບໍ່ມີໄຮ່ບໍ່ມີນາ? ບໍ່ມີແລ້ວລູກ ຢູ່ລານດິນ. ຢູ່ກັບລູກຂາຫັກ ແລະອີກຄົນໜຶ່ງນະບໍ່ເຕັມ. ສະແດງວ່າສາມຄົນຕອນນີ້. ສາມ. ຢູ່ສາມຄົນແຫຼະ ຜູ້ຂາຫັກບໍ່ຫາສູ່ເຈົ້າກິນແຕ່ລະມື້? ຜູ້ຂາຫັກມັນໄປບໍ່ລອດແລ້ວ ຜູ້ອັນຂາບໍ່ຫັກນະ ໄປຫາຂີ້ສອກຂີ້ຊີລູກ. ໂອ້ ຜູ້ຂາບໍ່ຫັກນະໄປຫາຂີ້ຊີ ແລະເຈົ້ານີ້ຫາຫຍັງແຕ່ລະມື້? ຫາເລາະຕາມກາງບ້ານ ແມ່ເຖົ້າ ຜູ້ນັ້ນເອົາໃຫ້ ຜູ້ນີ້ເອົາໃຫ້ ມາກິນລູກ ແມ່ບໍ່ອຳໄດ໋. ບໍ່ອຳ. ຊ່າງວ່າແທ້ບໍ່ຈິດ. ໄປຫາຂໍນຳຊາວບ້ານເນາະ. ແມ່ນະບໍ່ແມ່ນຄົນບ້ານນາເກັງລູກ. ບໍ່ແມ່ນບໍ່? ຄົນບ້ານນາຄູ ບ້ານເດືອວ. ໂອ້ ມາເອົາຜົວ ທີ່ເຫັນຊຸມເຮົາມາແຊໆຢູ່ນີ້ ເລີຍຢາກມາຂໍຄວາມຊ່ວຍເຫຼືອ. ແລ້ວແຕ່ເພິ່ນຊິເມດຕາ. ໂດຍ ແລ້ວແຕ່ເພິ່ນຊິເມດຕາ. ເປັນບ້ານດຽວກັນນະ ກໍຊິວ່າ. ໂອ້ ເຫັນແລ້ວກໍເລີຍວ່າແວະເຂົ້າມາຫາ. ເຂົ້າດຽວນີ້ຍັງຈັກ ອັນນ່າ ໂລດຽວນີ້? ເຂົ້າດຽວນີ້ ວານນີ້ບັນນະໂພເອົາມາໃຫ້ລູກວ່າ ອັນໄດ້ດອກຈັກ 2 ໂລ ປະມານ ໂອ້ ເຂົາເອົາໃຫ້ບໍ່? ບັນນະໂພເອົາມາໃຫ້ເງິນ 20 ພັນກັບອັນເຂົ້າປະມານຈັກ 2 ໂລ ລູກເອີຍ ວານນີ້ ແມ່ກໍບໍ່ຕົວະ ວັນ ສະແດງວ່າລາວນີ້ອາໄສກິນນຳຊາວບ້ານນະ ຊາວບ້ານ 3 ປີ 4 ປີໄດ້ລູກ ຕາກໍມົວກໍບອດ ຕານີ້ລະບໍ່ເຫັນຫຸ່ງ. ລູກນະອາຍຸຈັກປີ ລູກເຈົ້ານະ? ອັນຜູ້ໃຫຍ່ນັ້ນ ເຈົ້າມັນຊິເຂົ້າ 30 ແລ້ວ. ຜູ້ຂາຫັກນັ້ນ? ຜູ້ຂາຫັກ 23 ປີ. ຜູ້ຂາຫັກບໍ່ຫາລ້ຽງເຈົ້ານະ? ຜູ້ຂາຫັກຫາລ້ຽງບໍ່ໄດ້ ມັນປວດມັນເຈັບ. ມີແຕ່ລາວນີ້ນະ. ໂອ້ ແລະມີແຕ່ຜູ້ທີ່ 30 ປີ ແຕ່ວ່າລາວເປັນຄົນບໍ່ເຕັມບໍ່ ຜູ້ນັ້ນນະ? ບໍ່ເຕັມແຕ່ເກີດ. ເພິ່ນເຮັດຫຍັງໄດ້ເປັນຜູ້ນະ? ຜູ້ນະ? ແມ່ນ. ໄປຫາອັນຫອຍກາງຄືນ ກາງຄືນມາ ກາງເວັນນີ້ໄປຫາຂີ້ຊີມາຂາຍ ແລ້ວລາງເທື່ອກໍໃຫ້ແມ່ໄປຊື້ປາທູ. ຜູ້ຊາຍຜູ້ຍິງກໍຜູ້ຊາຍຄືກັນເນາະ. ຜູ້ຊາຍເບິດສອງ. ຫູກັນໜວກ ແຕ່ກ່ອນມັນຍັງນ້ອຍນະ ມັນເປັນໄສ້ກວດ ເປັນໄສ້ກວດ ມັນຮາກຫຼາຍ ເລີຍເປັນສະເຫຼີສະຫຼາບາດນີ້. ແລ້ວມີຜູ້ໜຶ່ງມາສັກຢາເອົາຄືນໃຫ້ ເລີຍມາຫູກໍແຕກບາດ ເຈ້ຍຫູທາງໃນມັນຮາກຫຼາຍ ມັນເປັນໄສ້ກວດ. ຄາວຕະກີ້ມັນບໍ່ມີແພດມີໝໍປານໃດເນາະ. ກໍເລີຍຫາກິນໄປວັນໆເນາະ. ຊັກກ່ອນເຖົ້າແລ້ວເລາະຫາລະ ລູກຫຼານບ້ານເມືອງລະ ແມ່ໃຫ້ຕາເອົາໃຫ້ລະ. ອາໄສຂາທີສາມນີ້ເນາະ. ເມື່ອວ່າອັນວ່ານີ້ໄດ້ລູກໄມ້ຖົງໜຶ່ງ. ເຈົ້າບໍ່ໄປຫາໜໍ່ໄມ້? ເຂົາເອົາໃຫ້. ເຂົາເຈົ້າຂໍ ເລາະໄປ. ຄັນແມ່ນບ້ານແມ່ກໍຊິໄຄແດ່ຢູ່ດອກລູກເອີຍ ອັນນີ້ບ້ານເພິ່ນ ລະຂໍຮ້ອງ ລາງເທື່ອລູກຫຼານຄິດເຫັນ. ຄັນເຮືອນກໍເສົາໄມ້ຕິ້ວນະ ຊິຫັກເລີຍໄດ໋ຫັ້ນລູກເອີຍ. ອັນນີ້ກໍທາງເຂົ້າວັດ ແລະເຮືອນແມ່ນະ ອັນມີອັນຕະຂ່າຍຫ້າງອັນນັ້ນລະມາຂັງ ຢ້ານລົດຢ້ານລາງນະ. ອັນຕະຂ່າຍອັນເສົາທາງນີ້ລະ ມັນເລີ່ມຂຶ້ນມາເໜືອລະ ອັນເຮືອນຫຼັງອັນແມ່ຢູ່ອັນນັ້ນ ເຮືອນຫຼັງຢູ່ນັ້ນຢູ່ພັດ ມັນຊິຫັກແລ້ວເສົາ ໄມ້ຕິ້ວນ້ອມລູກຫຼາຍປີລະ. ບັດນີ້ເຮືອນແມ່ຢູ່ນະ ແມ່ໄປຂໍເສົາເຂົາອັນນະມາປຸກ ຂໍເສົາ ສີ່ເສົາ ແລ້ວມາຫາໝູ່ປຸກໃຫ້ອັນນະ. ເຈົ້າກໍຍ່າງມາຮອດພີ້ເສຍ ເຈົ້າກໍ ເນາະ ຂໍຂຶ້ນລົດ ຈາກລົດມານຳກັນນັ້ນນີ້ເນາະ. ແມ່ເຖົ້າເຈົ້າຊິໄປໃສ ແມ່ເຖົ້າເຈົ້າຊິໄປໃສ ໄປຊີ້ແຫຼະລູກເອີຍ ຊັ້ນປ່ວງ. ມັນທຸກ ເງິນຫາຊິຊື້ພິກຊື້ເກືອກິນກໍບໍ່ມີແລ້ວລູກ. ຊ່າງວ່າແທ້ ບ່າວຈິດເອີຍ ມົວ ບໍ່ຈັກຮອດຊື່ຄົນ ຫຼາຍປີແລ້ວ ລູກເປັນຫວັດຕານີ້ ຕາບໍ່ເຫັນຫຸ່ງ ບວມກໍບວມ ບີກໍຕົງ ດຽວນີ້. ເອົ້າ ເຈົ້າອັນໃດ? ມີແຕ່ແນວໂຮມບາດນີ້ ບີກໍຕົງ ກໍວ່ານະ ມັນເຈັບຫຼາຍລະ ໝູ່ເອົາໄປໂຮງໝໍ ທ່ານໂຮງຫັ້ນເດ້. ເຂົາເອົາລາວໄປໂຮງໝໍແລ້ວເຂົາວ່າເປັນບີຕົງ. ໄດ້ກິນຢາຢູ່ບໍ່ນີ້? ບໍ່ມີເງິນຊື້ຕໍ່ ຈັກຊິໄດ້ກິນພຽງລູກເອີຍ. ເອົາໄປມາມີແຕ່ລາວນີ້ ຄຳວ່າເວົ້າບໍ່ພໍຮູ້ຄວາມເລີຍເນາະ ຄົນອື່ນກໍຈຳໄດ້. ບໍ່ ຜູ້ທີ່ລາວຂາຫັກລາວເວົ້າໄດ້ຢູ່ບໍ່? ເວົ້າໄດ້ແຕ່ ແຮງບ້າອັນນະ. ເອົ້າ ມັນອັນປະສາດເດ້ລູກ. ປະສາດບໍ່? ມີແຕ່ເຈົ້ານີ້ຊິວ່າພໍ ມີແຕ່ແມ່ນີ້ ໄປໆມາໆໄດ້ແດ່ເນາະ. ອັນນັ້ນແຮງບໍ່ໄດ້ອັນນະ. ເປັນນີ້ໄດ້ຈັ່ງຂາຫັກຜູ້ນັ້ນນະ? ໄປທຳງານຢູ່ເມືອງໄທລູກເອີຍ ລົດເຂົາຕຳຢູ່ໂຄລາດ. ໂອ້ ຕາຍເລີຍ. ເພິ່ນບໍ່ໄດ້ປົວບໍ່ຊັ້ນຕອນລົດຕຳ? ເພິ່ນຊົດເຊີຍຢູ່ບໍ່? ເພິ່ນຊົດເຊີຍຢູ່ບໍ່? ເອົາມາແລ້ວພັດອັນ ມັນປົວດີແລ້ວ ລະມັນຢາກລາຍລູກ. ດີແລ້ວລາຍບາດນີ້. ລາຍ ລະບາດນີ້ລະ ຄັນແມ່ມີເງິນລະໄປຊື້ຢາອັນປະສາດນ້ຳມັນກິນລະມັນກໍບໍ່ລາຍບາດນີ້. ທັງເວົ້າທັງຫົວໄປຜູ້ດຽວມັນຫັ້ນລະ ເພງມັນຫັ້ນລະ. ແຂ້ງຂາຍັງຄືເກົ່າຢູ່ ແຂ້ງຂານະ. ມັນໃສ່ສອງນັອດ ນັອດໜຶ່ງໃນນີ້ ມີນັອດເນາະ. ນັອດໃນນີ້ ລະມັນເຈັບໂຕນີ້ລະມັນບໍ່ໄດ້ເອົາອອກ ມັນຊິເຂົ້າ 10 ປີແລ້ວລູກ ບໍ່ໄດ້ເອົາອອກ. ຄັນອອກກໍໄດ້ຢູ່ບໍ່? ໄດ້ ເພິ່ນເວົ້ານະ. ຜູ້ຂາຫັກນີ້ອາຍຸຈັກປີກໍ? 23. ໂອ້ ກະບາບກະເບາະເນາະ. ຫາເງິນຫາຄຳມາວ່າຊິລ້ຽງຄອບຄົວ ວ່າຊິໄປຫາເງິນມາລ້ຽງແມ່. ບາດນີ້ເດ້ ອັນໝູ່ ລົດໝູ່ນະພາ ອັນມັນຊິອອກໄປຊື້ກັບເຂົ້າ ແຕ່ລົດອັນນັ້ນນະ ລົດອັນກໍ່ສ້າງ ວິ່ງມາພໍດີ ຕຳພໍດີຕົກໄຮ່ນາໜຶ່ງ ມັນວ່າ. ອັນນີ້ກໍເຕີບ ຢູ່ຫ້ອງໄອຊີຢູນີ້ 3 ມື້ 3 ຄືນ ມັນວ່າ. ເພິ່ນເອົາໄປ. ແມ່ເຖົ້າອາຍຸ 80 ປີ ມາຂໍຄວາມຊ່ວຍເຫຼືອວ່າຊັ້ນ ເຮົາໂລດກຳລັງລົມກັບບ່າວຈິດຢູ່. ເຮົາຍັງງົງຢູ່ ເອົ້າ ວ່າຢາກມາແຕ່ໃສເນາະ. ດຽວມີໂອກາດຊິໄປແວ່ເບິ່ງເຮືອນລາວເນາະ. ມີໂອກາດກ່ອນຊິໄປ ເອີຍ ໄປເບິ່ງເຮືອນເບິ່ງຊານ. ຂາເມືອກໍງາກເບິ່ງກໍເຫັນລູກ. ຢູ່ທາງໃຕ້ຫຼືຢູ່ທາງເໜືອ? ຢູ່ທາງໃຕ້. ຄືແມ່ເຖົ້າວັນກໍຈັກໄດ້ເນາະ ແມ່ນບໍ່? ອັນນີ້ນະຜັກຕູເຂົ້າວັດ ອັນນີ້ຜັກຕູໂຂງເຂົ້າວັດ ແລ້ວແມ່ນເຮືອນແມ່ທາງໃຕ້ນີ້ ຫຼັງນ້ອຍໆ ສອງຫຼັງ. ເຊິ່ງຕົວໜ້າເຂົ້າວັດແມ່ນບໍ່? ໂດຍ. ເຮືອນນ້ອຍໆ ສອງຫຼັງ. ຊຸມເຈົ້າກາຍໄປກາຍມາຊິເຫັນຢູ່ນະ. ໂດຍ ເຮືອນນ້ອຍໆ ອັນນະ. ໂອ້ຍ ບໍ່ໄດ້ຊິລະ ໄປຫາເພິ່ນກ່ອນ ເພິ່ນຈັ່ງແມ່ນ ເຮົາກໍບໍ່ຮູ້ວ່າຊິຈັ່ງໃດແມ່ເຖົ້າເອີຍ. ເອົາ ດຽວເຮົາໃຫ້ເຈົ້າເມືອຊື້ແປ້ງນົວເດີ. ແປ້ງນົວກ່ອນເນາະ. ສາທຸ ເອົາບຸນຄ້ຳນຳຊູ ໃບ 50 ພັນເດີ. ສາທຸ ໃຫ້ເຈົ້າເມືອຊື້ແປ້ງນົວເດີແມ່ເຖົ້າເດີ. ຊ່ອຍແມ່ດີແດ່ໄດ້ລູກເອີຍ. ຢາກຊ່ອຍຢູ່ຫັ້ນແຫຼະ ຢາກຊ່ອຍຢູ່ ເຮັດໄດ້ ແຕ່ກໍຊ່ອຍຊ່ຳຊ່ອຍໄດ້ເນາະ. ຕອນນີ້ເຮົາຊ່ອຍຊ່ຳນີ້ກ່ອນ. ສາທຸ. ໂດຍ. ປົກກະຕິ ໃຫ້ເຈົ້າໄປຊື້ແປ້ງນົວ. ຜ້າຫາຊິຫົ່ມແພຫາຊິຖືກໍບໍ່ມີ. ໂອ້ ກໍບາບເນາະ. ເຂົ້ານະເພິ່ນເອົາມາໃຫ້ຕິ? ບ້ານນັ້ນບ້ານນີ້ ແລ້ວເພິ່ນຄິດເຫັນ ແລ້ວເພິ່ນຜູ້ເອົາມາໃຫ້ ວານນີ້ກໍເອົາມາໃຫ້ເຂົ້າ ແລ້ວເປັນ 2 ໂລ. ແລ້ວຈັ່ງ ອອກໄປກ່ອນຈັ່ງແວ່ເບິ່ງເນາະ ອີ່ຕົນລາວ. ທາງເໜືອນີ້ນະ ຫຼັງທາງເໜືອນີ້ມັນຂຶ້ນຫັກໄປແລ້ວ ເພາະວ່າແມ່ຊິປ່ວງນະ. ມັນຂອງໄມ້ຕີນ້ອມໄດ້ລູກ ເອົາມາເຮັດເສົາ. ບັດຢູ່ມາພັດ 5-6 ປີ ເປັນຕາອີ່ຕົນເພິ່ນຢູ່ເດ້ ວ່າຈິດເດ້ເນາະ. ບໍ່ໄດ້ ຄຳວ່ານັ້ນກໍດຽວຊິ ໄປ ດຽວບັດ ເບິ່ງ. ຂ້າລູກອ້ອຍເມືອກໍເຫັນໂລດ. ໂດຍ ໂດຍ. ໄປເອົາໃນຖຽງນີ້. ດຽວຊິເມືອແກງໜໍ່ໄມ້. ເຂົາເອົາໃຫ້ບໍ່ໜໍ່ໄມ້ນະ? ໜໍ່ໄມ້ເຂົາເອົາໃຫ້. ຊິບໍ່ຜິດບີຕົງຊະບໍ່? ຈັກລະແມ່. ເອົາ ມັນຜິດບໍ່? ອ້າວ ຈັກແລ້ວ. ຜິດແລ້ວມັນ ເພິ່ນບອກຄະລຳຫຍັງຊະ? ເພິ່ນວ່າບໍ່ໃຫ້ກິນແຕ່ຊີ້ນ. ບໍ່ໃຫ້ກິນແຕ່ຊີ້ນ. ໂອ້ຍ ຄະລຳແນ່ແຊບ ແຊບບັດນີ້ເນາະ. ຄະລຳແນ່ແຊບແທ້ນີ້. ເພິ່ນບໍ່ໃຫ້ກິນແຕ່ຊີ້ນ ແມ່ເຖົ້າເຮົາກິນລູກ. ຕານີ້ກໍບໍ່ເຫັນຮຸ່ງ. ຕາບໍ່ເຫັນຮຸ່ງ. ໄປລະມັດລະວັງໄດ້ ຫຼົງເຮືອທາງເມືອເຮືອນເດີ. ບໍ່ຫຼົງດອກລູກເອີຍ. ມາແລ້ວເຫັນ ໂອ້ຍ ໄປຂໍຄວາມຊ່ວຍເຫຼືອກ່ອນ ເຫັນລາງເທື່ອເພິ່ນໂພດຊັ້ນນະ ໂພດພຽງກໍສຸດແລ້ວແຕ່ເພິ່ນ. ເອົາ ຊັ້ນກໍໃຫ້ທາງຜູ້ໃຫຍ່ໃຈດີເພິ່ນ ຫຼືວ່າ FC ພິຈາລະນາເນາະ. ຄອບຄົວລາວກໍ ອັນນີ້ລາວມາຂໍຄວາມຊ່ວຍເຫຼືອ. ເຮົາກໍຍັງງົງໆຢູ່ ແຕ່ເຮົາກໍຍັງກຳລັງລົມກັນຢູ່. ແມ່ນຫັ້ນແຫຼະ. ໂດຍ ກໍພຸ້ນແຫຼະ. ຕູ້ເດີ. ໂດຍ ເພິ່ນຮອດເຈົ້າ ລາລູກລາຫຼານ. ໂດຍ ຢູ່ດີມີແຮງເດີແມ່ຕູ້ເດີ. ສາທຸ. ຢູ່ດີມີແຮງ. 80 ແລ້ວລູກເອີຍ ປັດຈຸບັນ. ຂ້ອຍຊິຍ່າງເມືອຮອດຢູ່ບໍ່ນີ້? ຮອດຢູ່. ຂ້ອຍສັບເມືອເນາະ. ອັນຢູ່ ບັດຢູ່ບ້ານເພິ່ນ. ອັນຢູ່ບ້ານເພິ່ນນີ້ແຫຼະ ໄດ້ມາຢູ່. ຢູ່ເນາະ. ດິນອັນເຈົ້າຢູ່ດິນໃຜຊັ້ນ? ອັນນັ້ນນະ ຂໍປຸກນຳເຂົາ. ດິນ ບໍ່ແມ່ນດິນຕົວເອງ. ເຮືອນພັກນັ້ນ ແລ້ວແມ່ເຖົ້າບໍ່ມີໝ່ອງຢູ່ ອັນ ບໍ່ວ່າຊິບໍ່ມີໝ່ອງຢູ່ ເວົ້າຂາຍປົວອັນນັ້ນແລ້ວ. ໂອ້ ປົວຜົວ ປົວຜົວປົວລູກ. ຜົວບັກຂາຫັກອັນນັ້ນລະ. ບໍ່ ມີໝ່ອງຢູ່ລະຫຼານ ກໍເລີຍເບິດ. ກູຂໍຢູ່ແດ່ ອັນກູບໍ່ເອົາດອກທີ່ດິນນີ້ນະ. ກູຊິຂໍຢູ່ຊ້ຳຕາຍນີ້ນະ. ຂໍຢູ່ນຳເຂົາ. ດິນເຂົາໄດ໋ ບໍ່ແມ່ນດິນແມ່ ຂໍຢູ່ຊື່ໆ ງີ້ມດຽວເທົ່ານັ້ນລະ. ດິນຢູ່ບ້ານເກີດເຈົ້າກໍບໍ່ມີບໍ່? ບໍ່ມີໄດ໋ລູກ ເບິດ ພໍ່ແມ່ເພິ່ນຂາຍເບິດແລ້ວ. ແມ່ມາພີ້ແລ້ວເພິ່ນຂາຍໄດ໋. ແຫ່ງກາງບ້ານ. ເອົາ ຊັ້ນໃຫ້ກຳລັງໃຈເດີແມ່ເຖົ້າເດີ. ໂດຍ ສູ້ໆເດີ. ສາທຸ. ດຽວມີນັ້ນຈັ່ງແວະເຂົ້າເນາະ ວ່າຈິດເນາະ. ເຮັດອັນນັ້ນ ໄປຫາຄວາມຊ່ວຍເຫຼືອລອງເບິ່ງ ຊັ້ນແຫຼະ. ລາງເທື່ອເພິ່ນຊ່ອຍ ຊັ້ນແຫຼະ ຜ້າຫາຊິຫົ່ມ ແພຫາຊິເບິ່ງໃຫ້ ແມ່ຊິໄຂເບິ່ງໃຫ້ເຮົາເຮືອນ. ໂອ້ ເມືອກ່ອນ. ດຽວເມືອເດີ ດຽວໃຫ້ເຈົ້າຄ່ອຍເມືອເດີ. ໂດຍ ໄປລອງເບິ່ງ ເຫັນແລ້ວໄປຫາກ່ອນ. ເຈົ້າກິນບໍ່ອັນນີ້? ເບິ່ງດູ ມີຢູ່ໃນຖົງອັນນີ້ ກິນໄດ້ບໍ່? ຂົ້ວໝີ່ແມ່ເຖົ້າ. ຂອບໃຈຫຼາຍໆລູກເອີຍ. ໂອ້ຍ ສະບາຍ ເຫັນມັນທຸກນີ້ລະໄປ ນີ້ລະປ່ວງ ກະເບາະປ່ວງມາຫາຂໍຄວາມຊ່ວຍເຫຼືອໃຫ້ໄດ້ວ່າຈິດບາດນີ້. ມາຮອດເນາະ. ຟັງລາວເວົ້ານີ້ທຸກ ຍັງວ່າຂີ່ລົດນຳເຂົາເຈົ້າເນາະ. ຟັງລາວເວົ້ານີ້ທຸກອີ່ຫຼີລະວ່າເນາະ. ທຸກຢູ່ເດ້. ໂອ້ຍ ຈັ່ງແມ່ນເນາະ. ຊິແຫຼະພີ່ນ້ອງເອີຍ ຄົນເຮົາມັນເລືອກເກີດບໍ່ໄດ້ ບໍ່ມີໃຜດອກ ຕົວນີ້ເນາະ. ບໍ່ມີໃຜດອກທີ່ຊິຢາກທຸກເນາະ. ບໍ່ມີຢາກຈົນ. ໄປຫາບນ້ຳ ພາຫາບນ້ຳລົ້ມ ຫຍິບຈານເຂັມລູກ. ພາຫາບນ້ຳລົ້ມ ເນາະ ລົ້ມຫຍິບ. ປາໂທ້ ບໍ່ຈິດກໍເຕັມລົດ ກຳລັງຊິຖາມຂ່າວໄປທາງໃຕ້ຊິດອກເນາະ. ໄປທາງໃຕ້ກໍຄຳ ຈັກຊົ່ວໂມງຈາກບ້ານເຮົາໄປຮອດພຸ້ນ? ມັນກະສະເລ່ຍ 5-6 ພຸ້ນບໍ່ຈັກແມ່ນບໍ່? 5-6 ຊົ່ວໂມງພຸ້ນ. ບໍ່ແມ່ນແປດບໍ່? ຮອດ ຮອດ ກໍບໍ່ຈັກ ເຮົາກໍໄດ້ ເຮົາບໍ່ໄດ້ນັບ. ຮອດແຂວງເຊກອງ ບ່ອນປາກຊ່ອງຫັ້ນນະຫວາ. ເຮົາໄປກະແວະນຳໄດ້ ກໍຊິຮອດທ່ຽງຄືນທາງນັ້ນນະ. ຄັນວ່າຕັ້ງໄປໂລດນີ້ຮອດສາລະວັນນັ້ນ ຮອດເມືອງໂຂງນະ 4 ຊົ່ວໂມງ. ເບິ່ງແດ່ ເບິ່ງແດ່ແກ້ວ ໄດ້ມາຫຍັງອ້າຍ? ສະບາຍດີເດີ. ເບິ່ງຍ່າງມາຫາເພິ່ນກ່ອນ. ສະບາຍດີອ້າຍ. ໂດຍ ສະບາຍດີ. ໂດຍ ດົນແລ້ວໄດ໋ບໍ່ໄດ້ພໍ້ເນາະ. ໂດຍ. ພໍ້ກັນກໍແຕ່ຊື້ລົດໄຖໃຫ້ນ້ອງດາວ. ແມ່ນ. ເປັນໃດ ຢູ່ດີມີແຮງຢູ່ບໍ່ຊຸມື້ນີ້? ແຂງແຮງຢູ່. ມາຫຍັງອັນນີ້? ມາເອົາທາງບ່າວວຽງກັບຕຸສິດ ໃຫ້ມາເບິ່ງຖຽງໂຕນີ້. ໂອ້ ເພິ່ນຊິເຮັດຫຍັງບໍ່ຮູ້ ຍັງບໍ່ຮູ້ຈັກນຳເພິ່ນ ມາເບິ່ງຊື່ໆເນາະ. ໂອ້ ເພິ່ນຊິແອ້ມຝາໃຫ້ລາວຕິ? ໜ້າຈະແມ່ນຢູ່. ໄດ້ຍິນເພິ່ນເວົ້າ ໄດ້ຍິນລາວວ່າຢູ່ ມາເບິ່ງວ່າ ແຕ່ຖ້າເພິ່ນໂທຕິດຕໍ່ທາງເພິ່ນ ເພິ່ນຍັງບໍ່ຮັບຢູ່. ຈັກເພິ່ນຈະເຮັດ ເອົ້າ ເພິ່ນ ເບິ່ງເຫັນຮຽບຮ້ອຍແລ້ວ. ມາເຫັນແລ້ວຕິ? ມີແຕ່ເພິ່ນພໍ້ເຈົ້າ ເພິ່ນກໍຖາມເຈົ້າຢູ່ທາງຫັ້ນແຫຼະ. ເຈົ້າມາເຮັດວຽກຢູ່ນີ້ບໍ່ ຫຼືຢູ່ບ້ານ? ຢູ່ໃນເຮືອນຕາດອງແຫຼະ. ເຮືອນທາງເຂົ້າມານະຫວາ? ແມ່ນ. ເຮົາກໍຊິອອກໄປພຸ້ນໄດ້ ຊິໄປຫາເອົາຄລິບລົງກ່ອນ. ກຳລັງຊິເທພື້ນ. ເປັນຈັ່ງໃດນ້ອງດາວ? ກໍຢູ່ໄປດຳນາແລ້ວ. ເລີ່ມດຳໄຮ່ດຳນາ. ເພິ່ນເອົາໃຫ້ແລ້ວບໍ່ເງິນ? ໃຫ້ແລ້ວ. ໃຫ້ແລ້ວ ໃຫ້ແລ້ວ. ໂດຍ ໂອເຄຊະອ້າຍ ຢູ່ດີມີແຮງ. ໂດຍ ດຽວຈັ່ງພໍ້ກັນເນາະ. ໂດຍ ຖາມຂ່າວ ຖາມຂ່າວ ດົນໆພໍ້ກັນເທື່ອໜຶ່ງ. ສະບາຍດີເດີອ້າຍເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ຈິດເດີ. ອັນເດ້ ບໍ່ຈິດ ອັນເດ້. ເພິ່ນເອົາລົດໃຫຍ່ມາມື້ນີ້ເນາະ. ເພິ່ນມາແບບສະບາຍເດ້ ເພິ່ນມາແບບສະບາຍ. ໂດຍ ເພິ່ນປະຢັດບໍ່ ຫຼືວ່າ ລາວວ່າມາທາງລັດ ລາວມາທາງນາ. ຊັອດແລ້ວ ຊັອດແຮງເນາະ. ຢ່າເວົ້າດັງແມ້ ຊັອດກໍໄດ້. ຢ່າເວົ້າດັງເລື່ອງຊັອດນະເນາະ ໄອ້ແກ້ວ ຄ່ອຍໆເວົ້າ. ເອົາໄປກິນຕົ້ມປາດ້ວຍກັນກ່ອນຈະເຂົ້າມາໃໝ່. ໄປຊັ້ນ. ແຮງບໍ່ມີໄຟຫຍັງ. ພີ່ນ້ອງເນາະ ທາງສາວບຸນກໍບໍ່ຮູ້ຊິວ່າ ພີ່ນ້ອງເອີຍ ນັ່ງລົມຢູ່ກັບບ່າວຈິດ ເພິ່ນມີແມ່ຕູ້ຄົນໜຶ່ງ ລາວມາຂໍຄວາມຊ່ວຍເຫຼືອ ພີ່ນ້ອງເອີຍ ຂໍຄວາມຊ່ວຍເຫຼືອ ເພາະວ່າເຮົານີ້ແຫຼະຢູ່ເຮືອນ ຫຼືວ່າຢູ່ບ່ອນບ່າວຄຳຫຼ້ານີ້ແຫຼະ ເພິ່ນນີ້ຊິຂໍຄວາມຊ່ວຍເຫຼືອບາດນີ້. ເອົ້າ ອັນນີ້ກໍຝາກທາງຜູ້ໃຫຍ່ໃຈດີ ຫຼື FC ພິຈາລະນານຳກັນເດີພີ່ນ້ອງເດີເນາະ ວ່າຊິຄວນຊ່ວຍເຫຼືອເພິ່ນຈັ່ງໃດ. ດຽວມີໂອກາດ ດຽວທາງສາວບຸນຊິເຂົ້າໄປເບິ່ງເຮືອນລາວ ພີ່ນ້ອງເອີຍ ວ່າຟັງລາວເວົ້າກໍເປັນຕາລິຕົນລາວຢູ່ ພີ່ນ້ອງເນາະ. ບໍ່ມີກິນບໍ່ມີຢູ່ນະພີ່ນ້ອງ ຄົນເຮົາຖ້າບໍ່ຈຳເປັນ ບໍ່ມີໃຜທີ່ຊິກົ້ມໜ້າມາຂໍຄວາມຊ່ວຍເຫຼືອ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍປະມານນີ້ພີ່ນ້ອງເນາະ ພໍ້ກັນໃນຄລິບໜ້າມື້ ຫຼືວ່າຈັ່ງໃດແລ້ວກໍຊິໄປ ຈັ່ງວ່າກັນ. ຄລິບນີ້ສຳບາຍດີເດີ.